ມາເລີ່ມທີ່ຂ່າວຜົນສຳເລັດການຢ້ຽມຢາມ ແລະ ເຮັດວຽກຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 28 ຫາ 30 ເມສາ 2025. ໃນໄລຍະທີ່ເຄື່ອນໄຫວເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ຮ່ວມກັບສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມເປັນສັກຂີພິຍານໃນພິທີເປີດການນຳໃຊ້ທ່າທຽບເຮືອເລກ 3 ທ່າທຽບເຮືອສາກົນລາວ-ຫວຽດນາມ ແຂວງຮ່າຕິງ ຢ່າງເປັນທາງການ. ທ່າເຮືອສາກົນລາວ-ຫວຽດນາມ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ໃນເຂດເສດຖະກິດຫວຸງອ່າງ ຕາແສງກີແອງ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ, ຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ. ໃນນັ້ນ, ລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວ ຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນ 60 ສ່ວນຮ້ອຍ ແລະ ຝ່າຍຫວຽດນາມຖືອັດຕາຫຸ້ນ 40 ສ່ວນຮ້ອຍ. ໂຄງການທ່າເຮືອສາກົນລາວ-ຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນທ່າແຮງສຳຄັນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸຍຸດທະສາດ ຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນ ໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ແນໃສ່ຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນໃນຕໍ່ໜ້າ. ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ຍັງໄດ້ປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໃຫ້ແກ່ສະຫາຍນາງ ຫງວຽນ ທີບິງ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ເຈືອງ ມີຮົວ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ຫງວຽນ ທີຢວນ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ດັງ ທິ ຫງອກ ທິງ ອະດີດກຳມະການສູນກາງພັກຄອມມູນິດຫວຽດນາມ, ອະດີດຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍນາງ ວໍ ທິ ແອງ ຊວນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີຄຸນງາມຄວາມດີໃນການອຸທິດເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນການເສີມຂະຫຍາຍມູນເຊື້ອສາຍພົວພັນມິດຕະພາບອັນລ້ຳຄ່າ, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ໄດ້ຮັບການກໍ່ຕັ້ງ ແລະ ສືບທອດໂດຍປະທານ ໂຮຈິມິງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນຫວຽດນາມ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ໃຫ້ນັບມື້ຈະເລີນງອກງາມ, ມີປະສິດທິພາບ, ປະສິດທິຜົນ, ນຳເອົາຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ. ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບ ຄົບຮອບ 50 ປີ ວັນທີ 30 ເມສາ ປີ 1975 ຫາວັນທີ 30 ເມສາ ປີ 2025 ທີ່ນະຄອນໂຮຈິມິງ ຕາມການເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ພິທີສະເຫຼີມສະຫຼອງໃນຄັ້ງນີ້ ເປັນການຈັດພິທີລະດັບຊາດ ໂດຍມີການສວນສະໜາມຢູ່ຖະໜົນເລຢວນ ຫາທຳນຽບເອກະລາດນະຄອນໂຮຈິມິງ, ເຊິ່ງມີກ້ອນກຳລັງຕ່າງໆເຂົ້າຮ່ວມສວນສະໜາມຫຼາຍກວ່າ 10,000 ຄົນ. ມະຫາໄຊຊະນະລະດູບານໃໝ່ໃນບັ້ນຮົບໂຮຈິມິງທີ່ລືຊື່ ເມື່ອວັນທີ 30 ເມສາ ປີ 1975 ເປັນໄຊຊະນະທີ່ຍິ່ງໃຫຍ່, ສະຫວ່າງໄສວ, ມີຄວາມໝາຍປະຫວັດສາດ, ເປັນໝາກຜົນຂອງການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ, ບວກກັບກຳລັງແຮງແຫ່ງຄວາມສາມັກຄີອັນເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ. ປະຊາຊົນຫວຽດນາມວິລະຊົນໄດ້ດຳເນີນການຕໍ່ສູ້ຢ່າງພິລະອາດຫານ, ສ້າງວີລະກຳອັນລ້ຳເລີດ, ສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສຳເລັດພາລະກຳໃນການທ້ອນໂຮມປະເທດຫວຽດນາມໃຫ້ເປັນອັນໜຶ່ງອັນດຽວ, ເຊິ່ງເປັນຂີດໝາຍປະຫວັດສາດ ກ້າວເຂົ້າສູ່ສັງກາດໃໝ່ແຫ່ງຄວາມເປັນເອກະລາດແຫ່ງຊາດ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ໄຊຊະນະລະດູບານໃໝ່ປີ 1975 ຂອງປະຊາຊົນຫວຽດນາມອ້າຍນ້ອງ ຍັງແມ່ນໝາກຜົນຂອງຄວາມສາມັກຄີ ແລະ ຮ່ວມສຳພັນສູ້ຮົບຂອງປະຊາຊົນສາມຊາດອິນໂດຈີນ ແລະ ໄດ້ກາຍເປັນກຳລັງແຮງອັນມະຫາສານ ຊຸກຍູ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນລາວບັນດາເຜົ່າ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ກໍຄືເປັນກຳລັງແຮງໃນການສະໜັບສະໜູນຢ່າງແຮງກ້າ ໃຫ້ແກ່ບັນດາຂະບວນການຕໍ່ສູ້ທີ່ຮັກຫອມສັນຕິພາບໃນໂລກ. ໃນການເດີນທາງຄັ້ງນີ້, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດຂອງລາວ ໄດ້ພົບປະກັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ພົບປະກັບສະຫາຍ ເລືອງເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນວິງ ແຂວງເຫງະອານ. ຜົນສຳເລັດຂອງການຢ້ຽມຢາມ ແລະ ເຮັດວຽກຂອງສະຫາຍ ທອງລຸນ ສີສຸລິດ ແລະ ຄະນະຜູ້ແທນຂັ້ນສູງຂອງລາວໃນຄັ້ງນີ້ ເປັນສັນຍະລັກທາງປະຫວັດສາດທີ່ສຳຄັນ ໃຫ້ແກ່ການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ແລະ ຫວຽດນາມ-ລາວ, ເປັນການຢັ້ງຢືນໃຫ້ເຫັນເຖິງນ້ຳໃຈ ແລະ ໄມຕີຈິດແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ນັບໜັກແໜ້ນ, ເຂັ້ມແຂງ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາ